ໄມ້ມາແລ້ວບາດນີ້ພີ່ນ້ອງເອີຍ. ໂອ້ ຖືກຈັງຫວະອ້າຍເພິ່ນມາສົ່ງໄມ້ພໍດີເລີຍເດ້ພີ່ນ້ອງເອີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຂົ້າມາທາງບ້ານນ້ອງດາລາເດີພີ່ນ້ອງເດີເນາະ ເຂົ້າມາຫານ້ອງເພິ່ນກ່ອນເນາະ. ທາງຊ່າງເພິ່ນກະກຳລັງກົບເສົາຢູ່ພີ່ນ້ອງເອີຍເນາະ ກົບເສົາບ້ານນ້ອງເພິ່ນຢູ່ເນາະ. ແຕນໆຢູ່ພີ່ນ້ອງເອີຍເນາະ. ເອົາ ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ ຂອບຄຸນຫຼາຍໆເນາະ. ເອົາ ເຂົ້າໄປຫາເບິ່ງນຳກັນພີ່ນ້ອງວ່າເປັນຈັ່ງໃດເນາະ. ໂດຍ ພີ່ນ້ອງເອີຍເນາະ ມາກໍຖືກຈັງຫວະນ້ອງເພິ່ນເລີກໂຮງຮຽນພໍດີ. ສະບາຍດີລະ. ສະບາຍດີ. ໂດຍເນາະ ເອົາ ຂໍອະນຸຍາດເດີ. ໂດຍ. ເອີ ພີ່ນ້ອງເອີຍເນາະ ຫາກໍເລີກໂຮງຮຽນບໍ່? ໂດຍ. ຜູ້ໃດໂຮງຮຽນພີ່ນ້ອງເອີຍເນາະ. ໂອ້ ຍ່າງຂຶ້ນໄປບ້ານແກ້ງຫຼວງເນາະ. ໄປເຂົ້າຢູ່ແກ້ງຫຼວງລະຫວາໂຮງຮຽນ? ໂດຍ. ແມ່ໄປໃສລະ? ແມ່ຢູ່ພຸ້ນ. ໃສ? ເພິ່ນເຮັດຫຍັງຫັ້ນນະ? ໜຶ້ງເຂົ້າ. ໃສ? ມາພີ້ ມາພີ້. ໂອ້ ສະບາຍດີເອື້ອຍ. ສະບາຍດີ. ເຮັດຫຍັງ ໜຶ້ງເຂົ້າບໍ່? ໂດຍ. ບໍ່ຮູ້ ບໍ່ຮູ້ເລີຍ. ໂອ້ ໜຶ້ງເຂົ້າ ບໍ່ຮູ້ເລີຍພີ່ນ້ອງເອີຍເນາະ. ເອີຍ ເນາະ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປ ຢູ່ເຮືອນ. ພີ່ນ້ອງເອີຍເນາະ ຊ່າງເພິ່ນມາກົບໄມ້ຈັກມື້ແຫຼະນ້ອງ? ຮະ? ໜຶ່ງ. ວ່າເພິ່ນມາຈັກມື້ແລ້ວ ເພິ່ນກົບໄມ້ນີ້? ໜຶ່ງວັນລະ. ເມື່ອວານນີ້? ໂດຍ. ພີ່ນ້ອງເອີຍເນາະ ເພິ່ນມາເມື່ອວານນີ້ເນາະ. ກໍຄືແບບ ເຈົ້ານອນຢູ່ນີ້ບໍ່? ນອນເຮືອນໝູ່. ນອນເຮືອນໃຜ? ເຮືອນນ້ອງງາມ. ແມ່ເຈົ້ານອນຢູ່ໃສຊະ? ແມ່ຂ້ອຍກໍນອນຢູ່ນີ້. ນອນຢູ່ນີ້ບໍ່? ໂດຍ. ນອນຢູ່ນີ້ເນາະ. ອ້າວ ຄືວ່າເຕັມຢູ່. ພີ່ນ້ອງເອີຍເນາະ ມາບັກຫຼ້າມາ. ພີ່ນ້ອງເອີຍເນາະ ໂດຍ ໂດຍ. ພີ່ນ້ອງເອີຍເນາະ ອີ່ຫຼ້າໄປໃຫ້ຊ່າງເນາະ. ໃຊ່ ໄປໃຫ້ຊ່າງເດີ. ໂດຍ. ຊ່າງມີຈັກຄົນ? ມີສາມ. ສາມບໍ່? ໂດຍ. ໄປ ເອົາໄປໃຫ້ເພິ່ນປະເນາະ ພີ່ນ້ອງເອີຍ. ຊ່າງມີຢູ່ສາມຄົນເນາະ. ໂອ້ ເສົາເພິ່ນກົບຄັກເດ້ນີ້. ໂດຍເນາະພີ່ນ້ອງ. ໂອ້ ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ. ໂດຍ. ເອົາ M100 ມາໃຫ້ນ້ອງດາລາ. ເອົາ ຂອບອົກຂອບໃຈເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ. ຫາກໍກົບໄດ້ ໜຶ່ງຕົ້ນ ສອງຕົ້ນ ສາມ ສີ່ຕົ້ນ ພີ່ນ້ອງເອີຍເນາະ. ເຮັດຂະໜາດສ່ຳໃດນີ້ພໍ່? ເຮັດຈົນແລ້ວເລີຍ. ບໍ່ວ່າອັນເຮືອນນີ້ຂະໜາດສ່ຳໃດວະ? 4 ຄູນ 5 ແຕ່ວ່າ 4 ຄູນ 5 ບໍ່? ແມ່ນ. ແຕ່ວ່າ 4 ຄູນ 5 ຕາມບໍ່ຊຽງວ່າ 4 ຄູນ 5 ເນາະ. ແມ່ນ. ກໍໝ່ອງເກົ່າພຸ້ນແຫຼະພີ່ນ້ອງເອີຍເນາະ ໝ່ອງເຮືອນຫຼັງເກົ່າລາວເນາະ. ຄັກຢູ່ ຄັກຢູ່ ໄດ້ການຢູ່ເນາະ. ຝົນບໍ່ຕົກເນາະ ຢູ່ທາງນີ້ເນາະ. ບໍ່ໄດ້ຕົກບໍ່? ຕົກຢູ່ໜ້ອຍໜຶ່ງ. ອໍ ຕົກບໍ່ຫຼາຍ. ຕົກ ແຕ່ວ່າຢູ່ເຂດບ້ານເຮົາບໍ່ຕົກ ຝົນຢູ່ນີ້ບໍ່ຕົກພີ່ນ້ອງເອີຍເນາະ. ຕົກໜ້ອຍໜຶ່ງ ຕົກບໍ່ ຕົກຫຳ ບໍ່ແຮງ ອັນໄຂ່ມົດແດງຕົວະເນາະ. ແມ່ນເນາະ. ແມ່ນໆໆ ຍາມມັນເນາະ ຍາມມັນ ຖືກແລ້ວພີ່ນ້ອງເອີຍ ເດືອນ 3 ນີ້ໄຂ່ມົດແດງເນາະ. ເສົາກໍໂອເຄຢູ່ເນາະພີ່ນ້ອງ ງາມຢູ່ເນາະ. ຖືວ່າໄດ້ການຢູ່. ມື້ນີ້ແລ້ວບໍ່ກົບ? ໂອ້ຍ ບໍ່ແລ້ວດອກເນາະ. ຍັງ. ຊ່າງຈັກຄົນຊ່າງ? ສາມບໍ່? ແມ່ນ. ສາມຄົນເນາະ. ແມ່ນ. ກົບໄມ້ອັນເສົານີ້ແລ້ວມື້ນີ້ເນາະ. ແລ້ວເສົາກໍໝົດ. ແລ້ວກໍບາກກ່ອນບໍ່ ຫຼືວ່າແນວໃດ? ບາກກ່ອນ ແລ້ວມື້ອື່ນເຮົາກໍບາກ ຈັກມື້ໄປປັບດິນແລ້ວຊິຍໍຂຶ້ນເລີຍເສົາ. ອໍ ຍໍຕອກໃສ່ພ້ອມ. ຕ້ອງປັບດິນ ປັບດິນບໍ່ ຈັກເລັກຈັກໜ້ອຍເນາະ. ແມ່ນ. ມັນກະພຽງຢູ່ໝ່ອງຫັ້ນພີ່ນ້ອງເອີຍເນາະ ມັນບໍ່ໄດ້ຫຼຸບຫຼາຍປານນັ້ນເນາະ. ນ້ອງດາລາກໍຫາກໍເລີກໂຮງຮຽນມາພີ່ນ້ອງເອີຍເນາະ. ເອົາກົບເລີຍພໍ່ ກົບໂລດເນາະ. ໝ່ອງອັນນີ້ໄມ້ອັນນີ້ເນາະພີ່ນ້ອງເອີຍ ໄມ້ຄາງມັນພີ່ນ້ອງເອີຍ ນີ້ ເສຍ ຄາງງາມໆແບບນີ້ເລີຍເນາະ. ໂອ້ ຄັກຢູ່ ຄັກຢູ່ ກົບແລ້ວຮຽບຮ້ອຍແລ້ວເນາະ. ໝ່ອງນີ້ແຫຼະເນາະ ບ່ອນທີ່ວ່າເພິ່ນຊິປັບຫັ້ນນະ ຕ້ອງປັບໃຫ້ມັນພຽງ ໝ່ອງເຮືອນຫຼັງເກົ່າລາວ ເພາະວ່າແຕ່ກີ້ແຕ່ກ່ອນເຂົາເຈົ້າປຸກເຮືອນນະ ຄືແບບເຂົາເຈົ້າປຸກໄປໂລດໃດ໋ພີ່ນ້ອງເອີຍເນາະ ເຈົ້າບໍ່ໄດ້ປັບດິນ ພໍປຸກກໍປຸກໄປເລີຍເນາະ ເພາະວ່າດິນນີ້ມັນແບບມັນຄ້ອຍນະ. ດີໃຈບໍ່ ໄດ້ເຮືອນຫຼັງໃໝ່ຮະ? ດີໃຈ. ດີໃຈເດ້ພີ່ນ້ອງເອີຍເນາະ. ກໍຄິດກໍຝັນຢູ່ບໍ່ວ່າຊິໄດ້ເຮືອນຫຼັງງາມໆຢູ່? ຄິດ. ຄິດຢູ່. ໂດຍ. ເອົາ ບຸນລາວພີ່ນ້ອງເອີຍເນາະ. ຫຼືວ່າແບບບຸນຮອດຈອດເຖິງແລ້ວ. ແຕ່ກີ້ແຕ່ກ່ອນກໍ ຊຸມເຮົາກໍເຂົ້າມາຖ່າຍຢູ່ພີ່ນ້ອງ ເກືອບປີແຫຼະເນາະ ເຂົ້າມາຖ່າຍນ້ອງດາລາເພິ່ນເນາະ. ບັດນີ້ໂຊກຫຼົ່ນທັບເລີຍບາດ ໄດ້ເຮືອນຫຼັງງາມໆຢູ່ພີ່ນ້ອງເອີຍເນາະ. ເອົາ ປະມານນີ້ເນາະ ດາລາເນາະ. ແມ່ກໍລາວເວົ້າລາວບໍ່ຄ່ອຍໄດ້ປານໃດພີ່ນ້ອງເອີຍ. ແມ່ນ້ອງດາລານະ ລົມລາວບໍ່ຄ່ອຍໄດ້ນະ. ເອົາ ໄມ້ມາແລ້ວບາດນີ້ພີ່ນ້ອງເອີຍ ຜູ້ ໂອ້ ໂອ້ ພໍດີ ພໍດີ ພໍດີ. ຖືກຈັງຫວະອ້າຍເພິ່ນມາສົ່ງໄມ້ພໍດີເລີຍເດ້ພີ່ນ້ອງເອີຍ. ອ້າຍແມ່ມອນພັນ ສະບາຍດີ ສະບາຍດີ ມາອີກແລ້ວ ເນາະ. ໂດຍ ຫາກໍມາຮອດ ຮະ? ຕົວລຸງໄມ້ຢູ່ບ້ານດົງນະ. ບໍ່ໃຊ່ໄມ້ບ້ານດົງ ອັນນີ້ມີແຕ່ຢູ່ເທິງໆນີ້ບໍ່? ແມ່ນ. ອໍ ເອົາມາບໍ່ເບິດບໍ່? ມັນໜັກ ມັນໜັກໂລດ. ອັນນີ້ໄມ້ 5 ຄູນ 10 ເນາະອ້າຍເນາະ. ແມ່ນ 30 ໂຕ. ອໍ ພີ່ນ້ອງເອີຍ ອັນນີ້ເພິ່ນເຮັດເຮືອນຂອງບ້ານດົງບໍ່? ບໍ່ ແຕ່ຕົວລຸ່ມນີ້ ແມ່ນແຫຼະ ຕົວລຸ່ມນີ້. ໄມ້ແປ້ນພີ່ນ້ອງເອີຍເນາະ ລຸຍດຽວເລີຍ ທາງອ້າຍເພິ່ນນີ້ກໍໄດ້. ໂອ້ຍ ພີ່ນ້ອງເອີຍເນາະ ເກັ່ງເກີນ ສຸດຍອດເລີຍເດ້ ໄປຜູ້ດຽວຕະຫຼອດເລີຍເນາະ. ໄມ້ ຄືໄມ້ຍາງເນາະອ້າຍເນາະ. ແມ່ນໄມ້ຍາງ. ແມ່ນບໍ່ ໄມ້ຍາງບໍ່? ແມ່ນ. ເບິ່ງຄືວ່າແມ່ນໄມ້ຍາງເລີຍພີ່ນ້ອງເອີຍເນາະ. ໄປຜູ້ດຽວເວລາລົດຄາເຮັດແນວໃດນີ້ອ້າຍ? ຮະ? ເອົາລົງເລີຍ. ເອົາລົງແລ້ວຂົນຂຶ້ນໃໝ່ບໍ່? ບໍ່ແລ້ວ. ຮະ? ໂທຫາເພິ່ນກໍແລ້ວ ໃຫ້ເພິ່ນມາດຶງແລ້ວ. ໂອ້ ເຄີຍບໍ່ເວລາໄປແບບມັນຄານະ? ຮະ? ຍາມຝົນ ເນາະ ຍາມຝົນນີ້ແຮງສຸດຍອດແລ້ວນີ້ ທາງບ້ານນ້ອງນີ້ເພິ່ນແຮງບໍ່ໄດ້ເວົ້າຊ້ຳພີ່ນ້ອງ ທາງຂຶ້ນໝ່ອງນີ້ນະ ປາດໂທ້. ຢູ່ໃສ? ມັນອັນນັ້ນເນາະ ມັນໜັກແຮງເນາະ. ອັນນີ້ນະພີ່ນ້ອງ ແບບບໍ່ໄດ້ວ່າຊິອັນນັ້ນໃດ ບໍ່ໄດ້ເບົາຈັກດີ້ອັນນີ້ນະ. ແຕ່ໄມ້ອັນນີ້ນະ ໄມ້ຄານມັນນີ້ເນາະ ຖືວ່າສຸດຍອດເລີຍເດ້. ແຕ່ວ່າອັນນັ້ນກັບຄໍນີ້ ເຮັດໃໝ່ໝົດ ບໍ່ ນີ້ ຄໍນີ້ກໍຕ້ອງເຊື່ອມລີລໍ້ມັນຈັ່ງຢູ່ເດ້ພີ່ນ້ອງ. ບໍ່ ເອົາເຫຼັກຕົວໃໝ່ເດ້ ບໍ່ໄດ້ເອົາຂອງຕະຫຼາດ. ອັນນີ້ໄດ້ເຫຼັກພິເສດບໍ່ນີ້ນະ? ແມ່ນ. ໂອ້ ຢ່າງໃຫ້ເວດເຮັດໃໝ່ເດ້ ພິເສດອີ່ຫຼີນີ້. ບໍ່ໄດ້ມີແບບນີ້ເດ້. ຮະ? ຂອງຕະຫຼາດມັນບໍ່ມີແບບນີ້. ຂອງຕະຫຼາດບໍ່ມີເນາະ ຕ້ອງເຮັດພິເສດເນາະ. ເຈົ້າຄືບໍ່ເອົາຈັກໃຫຍ່ໆແດ່ລົດເຈົ້ານະ? ຈັກໃຫຍ່ໂຄ້ງມານີ້ເສີຍ. ຮະ? ໃດໆກໍມັນເກີນມາແລ້ວ ນີ້ກໍ ອັນນີ້ຈັກໜ່ວຍໃໝ່ແມ່ນບໍ່ນີ້ນະ? ແມ່ນ. ອໍ ເລີ່ມໄປອີກແລ້ວ ມັນໃຊ້ງານໜັກອີ່ຫຼີລໍນີ້. ຕ້ອງເອົາອັນນ່າ ອັນ ເປັນຄົນຊື່ໆ ລົດ ຄູໂບຕ້ານະອ້າຍ ມັນຈັ່ງອັນນັ້ນນີ້. ໂອ້ຍ ໄດ້ກໍຄືເກົ່າແລ້ວ. ໂອ້ ທົນອັນນັ້ນນະ. ເອີ ທົນກໍລາຄາມັນກໍ ເອົາປະມານ 11 ແຮງນະ 11 ແຮງ ຫຼື 120 ນະ. ນີ້ກໍ 11 ຄືກັນ. 11 ບໍ່ນີ້ກໍໄດ້. ແມ່ນ. ແຕ່ວ່າມັນເປັນເຄື່ອງເນາະ ໂກລເດັນໂບແມ່ນບໍ່? ແມ່ນ. ໂອ້ ລຸ້ນນີ້ ມັນເອົາຈັກ ມັນລຸ້ນໃຫຍ່ກວ່ານີ້ ມັນແພ້ໂຕນີ້ ໂຕນີ້ໄປກ່ອນ. ຫື? ອັນນີ້ກໍມັນຍັງໄປແລ້ວ ຂາດມານີ້. ບໍ່? ວານນີ້ກໍຄິວປຸບຢູ່ວານນີ້ລົດ ຂາດໃໝ່ຕິ. ມັນ ມັນເກີນໂຕແມ່ນນະ. ບໍ່ ອັນນີ້ນະ ມັນອັນນັ້ນ ເຈົ້າຕ້ອງເອົາເລກ ອັນສາມເລກນະ ກໍສາມເກີນ ໂຄ້ງລິງລົມນະ. ອັນນີ້ສີ່ແລ້ວນີ້ ສີ່ກັບເລກຖອຍ. ຕີນນີ້ກໍໃໝ່ເດ້ເນາະ. ແມ່ນ. ນີ້ຄືເດ້ພີ່ນ້ອງເອີຍ ໂອ້ ໝາຍວ່າມັນບືນເດ້ເນາະ. ພີ່ນ້ອງເອີຍເນາະ ເປັນແນວໃດ ໜາວບໍ່ອີ່ຫຼະ? ບໍ່ ຮະ? ບໍ່ໄດ້ໜາວ. ມື້ແລງໄປອີກບໍ່ໂຮງຮຽນ? ໄປ. ເຈົ້າມານຳໝູ່ເຈົ້າບໍ່ນີ້ ຫຼືແນວໃດ ຫຼືວ່າເຈົ້າຍ່າງມາ? ມານຳໝູ່. ມານຳໝູ່. ໂດຍ. ໂອ້ FC ຍ້ອງເຈົ້າວ່າເຈົ້າຕ່າງຈາກປີກ່ອນໆ ວ່າເຈົ້າລົມລາວໄດ້ຫຼາຍຢູ່ ເກັ່ງຂຶ້ນຫຼາຍ ຟັງຮູ້ເລື່ອງ. ມາເຫິງກໍຮຽນພາສາເຂົາກໍເປັນເດີ. ຮະ? ມາເຫິງກໍຮຽນໄປນຳກໍເປັນພາສາເຂົາ. ບໍ່ ເວົ້າລາວນີ້ ເວົ້ານ້ອງເພິ່ນນີ້ເດ້ ແຕ່ກີ້ແຕ່ກ່ອນຈຸມເຮົາເຂົ້າມາ ນ້ອງເພິ່ນແທບຊິແບບລົມກັນບໍ່ຮູ້ເລື່ອງເລີຍ. ແມ່ນ ລາວຟັງເຮົາບໍ່ອອກເລີຍ ແຕ່ຄູ່ມື້ນີ້ລາວເກັ່ງຂຶ້ນຫຼາຍອະເນາະ. ໂດຍ. ແມ່ນແລ້ວຫວາ? ແມ່ນ. ເວົ້າບໍ່ຕ້ອງຢາກອາຍເດີຫຼ້າເດີ. ໂດຍ. ເວົ້າໂລດເນາະ ແບບທຳມະຊາດຂອງເຈົ້າຫັ້ນແຫຼະ. ເພາະວ່າທີມງານຕ້ອງເຂົ້າມາຫາເຈົ້າດຸເດ້ ເດີ. ໂດຍ. ພີ່ນ້ອງເອີຍເນາະ ອໍ ເຮືອນລາວກະກົບມຸງກົບໄມ້ແລ້ວພຸ້ນແຫຼະ ທາງຊ່າງເພິ່ນກະຊິອັນນີ້ພີ່ນ້ອງເອີຍເນາະ ບາກຊຸງບາກເສົາເນາະຫຼ້າເນາະ. ໂດຍ. ເຈົ້ານອນຢູ່ເຮືອນໃຜກໍເຈົ້າເວົ້ານະ? ເຮືອນໝູ່ບໍ? ໂດຍ. ໝູ່ຢູ່ໃສຫະລູກ? ຢູ່ພຸ້ນລະ. ໃສ ເຮືອນຫຼັງໃດ? ຢູ່ພຸ້ນ. ໂອ້ ຫຼັງນັ້ນພຸ້ນບໍ? ໂດຍ. ບໍ່ແມ່ນເຮືອນນ້ອງເນັດບໍ? ນອນຢູ່ເຮືອນນ້ອງເນັດບໍ? ໂດຍ. ເພິ່ນໄປໃສຫະນ້ອງເນັດອັນນີ້? ບໍ່ຮູ້. ໄປເອົາແຮງບໍ່ຈັກເນາະ? ປາ ສົງໄສໄປເອົາແຮງຢູ່ ບໍ່ມາ ບໍ່ຄ່ອຍເຫັນເພິ່ນ. ແລກໆກໍວ່າຊິໃຫ້ນ້ອງເພິ່ນຫັ້ນແຫຼະເນາະ ໄປລ່າມໃຫ້ເນາະ ແຕ່ວ່ານ້ອງດາລາເພິ່ນລົມລາວໄດ້ຫຼາຍເຕີບແລ້ວພີ່ນ້ອງເນາະ. ໄປໂຮງຮຽນໄດ້ເງິນຈັກພັນ? ແມ່ເອົາໃຫ້ຈັກພັນ? ຮະ? ບໍ່ມີເລີຍ. ແມ່ບໍ່ໄດ້ໃຫ້ບໍ່? ໂດຍ. ມີບໍ່ຄົນຂາຍຢູ່ໂຮງຮຽນ? ມີ. ຂາຍຫຍັງ? ຂາຍແບບ ຂາຍຂະໜົມ. ຂະໜົມ? ໂດຍ. ເຈົ້າກິນບໍ່ຂະໜົມ? ກິນ. ແບບວ່າພວກປີ້ງກຸ້ງປີ້ງໄກ່ເຂົາເຈົ້າບໍ່ໄດ້ຂາຍບໍ່ຢູ່ໂຮງຮຽນ? ນ້ຳບຸ້ງນ້ຳຫວານບໍ່ເຂົາເຈົ້າຂາຍ? ຂາຍນຳ. ຈອກເທົ່າໃດເຂົາເຈົ້າຂາຍ? ບໍ່ລະ ບໍ່. ຊີຊາ 5,000 ຫຼືວ່າ 1,000 ກີບ 2,000? 5,000. ໂອ້ເຈົ້າ ແມ່ນຫຍັງອັນນະ? ງົວ. ວ້າວ ພີ່ນ້ອງເອີຍ ຜູ້ຈະໂຄມຮອດຄົນໄດ໋ນີ້ເນາະ. ມັນຢ້ານຄົນຈັ່ງນີ້ເນາະ. ອໍ ແມ່ກໍບໍ່ມີເງິນໃຫ້ເນາະ. ໂດຍ. ໄປແຕ່ລະມື້ກໍບໍ່ໄດ້ໄດ້ບໍ່? ບໍ່. ບໍ່ໄດ້ໄດ້ຈັກພັນ? ໂດຍ. ພີ່ນ້ອງເນາະ ທາງນ້ອງມັນກະຂີ່ລົດຈັກມານຳໝູ່ ພີ່ນ້ອງເນາະ ເພາະວ່າມັນກະປະມານກິໂລປາຍບໍ່ ຈາກບ້ານນ້ອງດາລາໄປບ້ານແກ້ງຫຼວງ ປະມານນັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າຊິໄປກິນເຂົ້າຢູ່ພຸ້ນກະຄືວ່າມັນກະບໍ່ໄກປານໃດເນາະ. ໂດຍ. ຍ່າງໄປແຕ່ເຊົ້າກະປະມານ 7 ໂມງປາຍຮອດພຸ້ນເນາະ. ສົມມຸດວ່າອອກຈາກບ້ານ 7 ໂມງຊະເນາະ ໄປຮອດພຸ້ນ 7 ໂມງເຄິ່ງ ຫຼືວ່າ 7 ໂມງ 40 50 ເນາະ ປະມານນັ້ນເນາະ. ໂດຍ. ຂຽນເປັນຢູ່ບໍ່ໜັງສືນະ? ບໍ່ໄດ້ເປັນ. ຂຽນເປັນຊື່ໆ ແຕ່ວ່າອ່ານບໍ່ອອກບໍ່? ໂດຍ. ເຮັດແນວໃດຊິເຮົາຊິອ່ານອອກບາດນີ້? ອ່ານນຳໝູ່. ຮະ? ອ່ານນຳໝູ່. ໝູ່ກໍອ່ານເປັນຢູ່ບໍ່? ເປັນ. ເປັນຢູ່. ໂດຍ. ໃຫ້ເຂົາສອນເດີ. ໂດຍ. ຄົນທີ່ວ່າເຂົາເຈົ້າເປັນ ໃຫ້ເຂົາເຈົ້າສອນເນາະ ອ່ານພາສາລາວໃຫ້ໄດ້. ຕອນນີ້ເຈົ້າອາຍຸເທົ່າໃດເກາະ? 13. 13 ເນາະ. ໂດຍ. 13 ປີແຫຼະພີ່ນ້ອງເອີຍເນາະ. ງ່າຍໆ ເພິ່ນກໍເອົາໄມ້ລົງແລ້ວພີ່ນ້ອງເອີຍເນາະ. ໄມ້ລາວເອົາມາແບບມັນບໍ່ເບິດ ເມື່ອວານນີ້ລາວວ່າພີ່ນ້ອງເອີຍ ເພາະວ່າມັນຫຼາຍເດ້. ບໍ່ອ້າຍ ເມື່ອວານນີ້ເຈົ້າເອົາມາຫຼາຍ ມັນລະບໍ່ເບິດບໍ່? ໂອ້ ໃສ່ເກີນແລ້ວມັນບໍ່ໄຫວຕິ? ໃສ່ເລກ 1 ກໍແປຕາຍໄປເລີຍຕິ? ບືນອັນນີ້ກໍໄດ້. ທຳງານໜັກຂະໜາດເລີຍເດ້ນີ້ພີ່ນ້ອງ ລົດໄຖນີ້ກໍໄດ້ເນາະ. ນ້ອງດາລາມີເຮືອນງາມຢູ່ແລ້ວບາດນີ້ເນາະ. ໂອ້ ເຮືອນໃຜຊະນີ້ດາລາທາງຫຼັງນີ້ ຫຼັງບັກໃຫຍ່ເຮືອນເພິ່ນເນາະ ເຮືອນດິນພຸ້ນເດ້ພີ່ນ້ອງເອີຍ. ໂອ້ ໂອເຄຊະພີ່ນ້ອງເອີຍເນາະ ເຮົາກໍຊິຂໍໂຕໄປທາງອື່ນແຫຼະພີ່ນ້ອງເອີຍເນາະ. ເອົາເງິນໃຫ້ດາລາກ່ອນ ພໍໃຫ້ລາວໄດ້ໄປຊື້ກິນຢູ່ໂຮງຮຽນພີ່ນ້ອງເອີຍເນາະ. ໄປແຕ່ລະມື້ກໍບໍ່ໄດ້ໄດ້ເງິນເດ້ພີ່ນ້ອງເອີຍ ລາວກໍໄດ້ ເພາະວ່າແມ່ກໍບໍ່ມີເງິນໃຫ້ເດ້. ພີ່ນ້ອງເອີຍເນາະ ເຮົາກໍຊິຂໍໂຕໄປທາງອື່ນແຫຼະເນາະ. ມື້ແລງໄປໂຮງຮຽນເນາະລູກເນາະ. ໂດຍ. ໄປໂຮງຮຽນຄືເກົ່າພີ່ນ້ອງເອີຍເນາະ. ດຽວນ້າບ່າວເອົາເງິນໃຫ້ໄປຊື້ນ້ຳຊື້ໃນກິນເດີ ໂຮງຮຽນເດີ. ໂດຍ. ມື້ໜຶ່ງເພິ່ນກໍບໍ່ໄດ້ເບິດຈັກພັນພີ່ນ້ອງ ເພາະວ່າເພິ່ນບໍ່ມີເງິນຊື້ກິນເດ້ພີ່ນ້ອງເອີຍເນາະ. ນ້າບ່າວເອົາໃຫ້ເດີນີ້ເດີ. ໂດຍ. ເນາະ ເອົາໄວ້ຊື້ກິນເດີນ້ອງຫຼ້າເດີ. ເອົາອີ່ຫຼ້າ. ຂອບໃຈ. ໄປຊື້ກິນໂຮງຮຽນເດີ. ອ້າຍ ພີ່ນ້ອງເອີຍເນາະ. ເອົ້າ ມື້ໜ້າມື້ໃນດຽວຊິເຂົ້າມາອັບເດດໃຫ້ເບິ່ງນຳກັນອີກ ພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນຊານລານແປ້ນລາວນີ້ແຫຼະພີ່ນ້ອງ ມາກະຖືກຈັງຫວະຊ່າງເພິ່ນກົບໄມ້ກົບຕອກຢູ່ ພີ່ນ້ອງເອີຍເນາະ. ທາງບ້ານນ້ອງດາລາເນາະ ຜູ້ໃຫຍ່ທາງບ່າວຊຽງເພິ່ນ ພີ່ນ້ອງ ກະຖ້າລຸ້ນຖ້າຊົມນຳກັນເນາະ ວ່າຊິເປັນຈັ່ງໃດ ມີອີ່ຫຍັງບໍ່ພໍ ພີ່ນ້ອງ ກະຖ້າລຸ້ນຖ້າຊົມນຳກັນເນາະ. ເບິ່ງກັນຍາວໆ ພີ່ນ້ອງເອີຍເນາະ ຢູ່ບ້ານນ້ອງດາລາເພິ່ນນີ້ແຫຼະເນາະ. ເອົານະ ບ່າວໄປປະແລ້ວເດີ. ໂດຍ. ໄວ້ພໍ້ກັນໃໝ່ເດີຫຼ້າເດີ. ໂດຍ. ໂດຍ ເອົາ ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍເນາະ ມາໃໝ່ແດ່ ຂໍໃໝ່ແດ່ເດີ. ໂອເຄເນາະ. ເອົາ ພີ່ນ້ອງເອີຍ ໄປຊະ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂອເຄ ພີ່ນ້ອງເອີຍເນາະ ຕອນນີ້ເຮົາກະຊິຂໍໂຕແລ້ວເນາະ. ທາງອ້າຍເພິ່ນກະລົງໄມ້ແລ້ວລຽບຮ້ອຍແລ້ວ ພີ່ນ້ອງເອີຍ 30 ໂຕເນາະ ມາຄົບລຽບຮ້ອຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ພໍ້ກັນໃໝ່ ສະບາຍດີພີ່ນ້ອງ.